ຂ່າວພີ່ນ້ອງ ວ່າມີຂ່າວດີມາບອກ ຄຸ້ມບ້ານໜອງໂຕມເຮົາເນາະ. ໃນສອງມື້ມານີ້ ມີກາເຟເສຍພີ່ນ້ອງ ຢ່າງໜັກໜ່ວງວ່າຊັ້ນເນາະ. ຄຸ້ມບ້ານສວນຂ້ອຍເອງເດີພີ່ນ້ອງ ແຕ່ຂ້ອຍບໍ່ທັນໄດ້ໄປຈອບເບິ່ງ ຈັກເສຍກໍບໍ່ຈັກ ເສຍສວນຂ້ອຍກໍບໍ່ຈັກ. ມາເຫັນເພິ່ນລົງເຟສກໍເລີຍເອົາມາເວົ້າຕໍ່ດອກພີ່ນ້ອງເນາະ. ພີ່ນ້ອງຊາວບ້ານໜອງໂຕມເຮົາເດີ ມີສະຕິນຳກັນພີ່ນ້ອງ. ກາເຟເສຍຫາຍໜັກເພິ່ນວ່າ ກຸ່ມຄົນບໍ່ດີໄປເຄື່ອນໄຫວ ໄປລັກກາເຟພີ່ນ້ອງເນາະ. ພີ່ນ້ອງຊາວບ້ານນ້ຳຕາງເຮົານີ້ນະ ພີ່ນ້ອງ ຄຸ້ມບ້ານໜອງໂຕມເນາະ. ເປັນແນວໃດກໍເປັນຫູເປັນຕານຳກັນເດີພີ່ນ້ອງເດີ. ໄປຈອບໄປເບິ່ງນຳກັນນີ້ແຫຼະ ໄປຜູ້ດຽວກໍບໍ່ໄຫວເດີພີ່ນ້ອງເນາະ ສວນມັນຫຼາຍ. ມີຫຍັງກໍໄປເບິ່ງໄປຈອບນະພີ່ນ້ອງ ເຫັນມີຫຍັງກໍຜິດປົກກະຕິກໍສ່ອງແສງຫາກັນເດີພີ່ນ້ອງເດີ ບ້ານເຮົາ ເພື່ອຄວາມສະຫງົບສຸກນີ້ແຫຼະ. ໄປເອົາກາເຟເສຍຫາຍຫຼາຍເຕີບພີ່ນ້ອງ ແຕ່ວ່າຊິບໍ່ໄດ້ສະຫຼຸບຜົນເສຍຫາຍໃຫ້ຟັງເນາະພີ່ນ້ອງເນາະ ເພາະວ່າສະຫຼຸບບໍ່ທັນໄດ້ພີ່ນ້ອງ.